ສຳບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລກເຊັ່ນເກົ່າເຊັ່ນເຄີຍ ກັບຊ່ອງສາວສາລະວັນນະ. ໂອ້ ດຽວໃຫ້ຫຸງເຂົ້າກ່ອນ. ມື້ນີ້ຊິເຮັດກັບເຂົ້າອະລ່ອຍໆ ເຂົ້າສວຍຮ້ອນໆ ນີ້. ລ້າງເຂົ້ານ້ຳໜຶ່ງກ່ອນ ລ້າງນ້ຳສອງນ້ຳຫັ້ນແຫຼະ ເພາະມັນມີແມງ. ເນ່ຍ ເຂົ້າໄວ້ດົນກໍເປັນ ມີແມງມອດກິນ ຕ້ອງລ້າງອອກໃຫ້ສະອາດ. ເຮົາຊິໄປຫຸງກັນ. ຮຽບຮ້ອຍ ຫຸງເຂົ້າໄວ້. ນີ້ໜໍ່ໄມ້ຂອງເຮົາ ເຮົາຊິແກງເຜັດໜໍ່ໄມ້ນຳ. ໜໍ່ໄມ້ອ່ອນໆເລີຍ ຕົ້ມໄວ້. ວ້າຍ ຈີກແຮງໂພດ. ຕອນແລກວ່າຊິກິນກັບປົ່ນແຫຼະເນາະ ແຕ່ວ່າບໍ່ມີກົບ ໃຫ້ກິນກັບປົ່ນກົບແຊບໆ. ຫາກົບບໍ່ມີ ໄປຊື້ກໍບໍ່ມີ ເຮົາກໍເລີຍມາແກງກະທິໃສ່ໝູ ແກງເຜັດເອົາ ກໍແຊບຄືກັນ ເພາະໜໍ່ໄມ້ມັນອ່ອນ. ລ້າງ ຕຽມຂອງກ່ອນ ແລ້ວຄ່ອຍໄປແກງ. ຕົ້ມຈືດຮຽບຮ້ອຍແລ້ວ ແກງຢ່າງດຽວ. ນີ້ຕຽມພ້ອມ. ສ່ວນອັນນີ້ເປັນອັນຄໍໝູ ເປັນສັນຄໍ. ເວລາແກງມັນຊິນຸ້ມໆ ມັນມີມັນແຊບ. ຖ້າເອົາແກງແບບ ອັນເນື້ອແບບສັນນອກສັນໃນ ອັນບໍ່ຄ່ອຍແຊບນະ ຕ້ອງໃສ່ສັນຄໍ. ສັນຄໍແບບບໍ່ໄດ້ແມ່ນຄໍຈາເດ້ ຄໍແບບບໍ່ມັນແຮງຫັ້ນນະ. ຖ້າຄໍໝູແບບມັນໆ ທີ່ເຂົາເອົາມາຍ່າງນະ ມັນມັນໂພດ. ອັນນີ້ໃບໂຫລະພາ ກໍລ້າງຕຽມໄວ້ເບິດເນາະ ເພື່ອເວລາເຮັດງ່າຍ. ອັນນີ້ກຳລະ 5 ບາດເດີ ກຳບັກໃຫຍ່ເລີຍ. ຂ້ອຍມັກໃສ່ໃບໂຫລະພາຫຼາຍໆເນາະ ມັນຈະໄດ້ຫອມໆ ຊອບກິນ. ບ້ານເຂົາເອີ້ນຜັກອີ່ຕູງົວນະ. ພາສາໄທເອີ້ນໃບໂຫລະພາ. ເຮົາກໍຊິມາຫັ່ນໜໍ່ໄມ້ກ່ອນເນາະ ເຮົາຄ່ອຍຫັ່ນໝູ. ຫັ່ນຕາມໃຈມັກເດີ ຫັ່ນແບບໃດກໍໄດ້ນະ. ເຮົາກໍຊິຫັ່ນບາງໆ ກິນງ່າຍ. ນີ້ໜໍ່ໄມ້ອ່ອນແຮງ ງາມແຮງ. ໜໍ່ໄມ້ແບບໜໍ່ຂາວໆເດ້ ເວລາມາແກງແຊບ. ເບື່ອແລ້ວແກງແບບລາວໆ ກໍເລີຍເອົາມາແກງແບບກະທິ ແກງເຜັດກະທິ. ເຄື່ອງແກງເຮົາກໍຊື້ເອົາຮຽບຮ້ອຍແລ້ວນະ. ນີ້ຍອດນີ້ແຮງອ່ອນໆ ຂາວ. ເຮົາຫັ່ນໜໍ່ໄມ້ແລ້ວຮຽບຮ້ອຍແລ້ວ ເຮົາກໍຊິມາຫັ່ນໝູເນາະ. ໝູຂອງເຮົາກໍຫັ່ນບາງໆນະ. ລະໄປແກງນຸ້ມໆ. ຫັ່ນສະໄລບາງໆ ແລ້ວແຕ່ມັກເດີ ມັກແບບໜາແບບນີ້ກໍໄດ້ ແຕ່ຂ້ອຍມັກບາງໆ ມັນຈະໄດ້ເປື່ອຍງ່າຍ. ສ່ວນໝາກພິກກັບໃບມະກູດ ເຮົາຊິຊອຍໄວ້ເລີຍນະ ຕຽມໄວ້ເລີຍ ເອົາໄວ້ເວລາໃສ່ໜ້າ ມັນຈະໄດ້ສວຍໆນະ ໜ້ານ້ຳແກງ. ພິກກະຫັ່ນສະຫຼຽງໆ ເປັນພິກແດງ ໝຸ່ນໃນໜຶ່ງເນາະ ເພາະວ່າຊອຍໝູ. ເຮົາຕຽມແນວອັນແກງອັນເຜັດຂອງເຮົາຮຽບຮ້ອຍ ເຮົາກໍຊິມາຜັດເຄື່ອງແກງເນາະ ຜັດເຄື່ອງແກງຫອມໆ ແລ້ວຄ່ອຍໃສ່ ອັນນີ້ເປັນນ້ຳມັນທອດ ນ້ຳມັນເກົ່ານັ້ນແຫຼະ ເຮົາເກັບມາໃສ່ໄດ້ຮອບສອງເນາະ ເຮົາທອດໄປຮອບໜຶ່ງແລ້ວ. ນ້ຳມັນເຮົາລະລາຍໄປແລ້ວ ເຮົາຊິເອົາອັນພິກແກງທີ່ເຮົາຊື້ມາ ອັນນີ້ພິກແກງເຜັດເນາະ ໃສ່ລົງໄປ. ທຳການ ໂອ້ ກະເດັນ ຜັດພິກແກງໃຫ້ຫອມ ແລ້ວຄ່ອຍເອົາໝູລົງເນາະ. ຜັດໄປເລື້ອຍໆ ໃຫ້ຫອມ. ຖ້ານ້ຳມັນເຮົາແຫ້ງໆເນາະ ເຮົາເຕີມມັນກະທິໄດ້ ໃສ່ກະທິຜັດລວມ ມັນຈະໄດ້ຫອມ. ພິກເຮົາຫອມແລ້ວ ເຮົາກໍຊິເອົາໝູລົງ ໝູທີ່ເຮົາຫັ່ນຕຽມໄວ້ຕອນແລກ ໃສ່ລົງໄປເລີຍ. ເພີ່ມນ້ຳກະທິຈັກໜ່ອຍ. ເຮົາກໍຜັດໃຫ້ກະທິແຕກມັນເລີຍ. ລະຫວ່າງນີ້ເຮົາປຸງໄດ້ເລີຍເນາະ ເພາະວ່າເຮົາປຸງແລ້ວກໍພຽງແຕ່ເຕີມກະທິ ເຕີມນ້ຳ ແລ້ວກໍໃສ່ໜໍ່ໄມ້ກໍແລ້ວເນາະ. ຜັດພິກແກງກ່ອນ. ນີ້ຄືແກງເຜັດເຮົາ ງ່າຍໆ ບໍ່ໄດ້ຫຍຸ້ງຍາກ ແຊບແທ້ແນ່ນອນ. ດຽວ ໂອ້ ພິກແກງຊິເຜັດແບບແສບຮ້ອນໜ້ອຍໜຶ່ງເນາະ. ເຮົາຊິຜັດຈົນກວ່າໝູເຮົາຊິເລີ່ມສຸກ ແລ້ວກໍເຮົາກໍຊິປຸງເນາະ. ນີ້ ໝູເຮົາເລີ່ມສຸກແລ້ວເນາະ ເຮົາກໍຊິມາປຸງກັນ. ກ່ອນອື່ນເລີຍ ເຮົາໃສ່ນ້ຳມັນຫອຍເຄິ່ງທັບພີ ຕາມດ້ວຍຊອດອັນເຄື່ອງປຸງຝາຂຽວເນາະ. ໃສ່ໄປໜຶ່ງທັບພີເລີຍ ເພາະວ່າຈະໄດ້ນົວໆ. ຕາມດ້ວຍນ້ຳປາ ນ້ຳປາເຄິ່ງທັບພີພໍເນາະ ເພາະວ່າເອົາໄວ້ເວລາຊິມກ່ອນ ຈັ່ງ ຖ້າບໍ່ພໍດີເຮົາກໍເພີ່ມໄດ້ເນາະ. ນີ້ ຜົງລົດດີເນາະ ຜົງປຸງລົດເນີ້ຍ ໃສ່ເກືອບເຄິ່ງທັບພີ ທັບພີໃຫຍ່. ຖ້າເຮົາແກງໝໍ້ໃຫຍ່ ເຮົາກໍໃສ່ຫຼາຍໆໄດ້. ສຸດທ້າຍເຮົາກໍໃສ່ນ້ຳຕານເນາະ ແກງເຜັດຈັ່ງຊີ້ແຫຼະ ແບບເຜັດໆ ຫວານໆ ຫວານນຳ ແລ້ວກະເຄັມຕາມ ເຜັດນຳ ຕາມລົດເດີຈ້າ. ດຽວໃສ່ນ້ຳຕານກ່ອນ. ນີ້ເຄື່ອງປຸງສຸດທ້າຍເນາະ ກໍຄືນ້ຳຕານ ເປັນນ້ຳຕານປີບກັບນ້ຳຕານຊາຍແດງ ຊິໃສ່ອອກຫວານໆ ແດ່ຈັກໜ້ອຍເນາະ ແກງເຜັດໆ ຫວານໆ ເນາະ ແກງແບບຄົນໄທເຮົາເຮັດ ສ່ວນຫຼາຍມັນຊິຫວານນຳເນາະ ແຕ່ກໍແລ້ວແຕ່ເຮົາມັກດອກ ເຮົາມັກແບບຫວານນຳກໍໃສ່ຫຼາຍໄດ້ເນາະ ເຮົາມັກແບບຫວານໄປແລ່ນໄປແລ່ນ ເຮົາກໍບໍ່ຕ້ອງໃສ່ຫຼາຍເນາະ ໃສ່ປະມານນີ້ກໍພໍແລ້ວ ມັນກໍບໍ່ໄດ້ຫວານແຮງ. ແລ້ວລຽບຮ້ອຍ ດຽວເຮົາກໍເອົາລົງໜໍ່ໄມ້ ແລ້ວກໍໃສ່ນ້ຳກະທິ ສຸດທ້າຍແລ້ວກໍແລ້ວເນາະ. ນີ້ໃສ່ໜໍ່ໄມ້ທີ່ເຮົາຕຽມໄວ້ ໃສ່ລົງໄປເລີຍ. ປາດ ເຕັມໝໍ້ເລີຍບັດນີ້. ຕອນແລກກໍຊິເຮັດໜ້ອຍໆ ຄວາມໜ້ອຍ ຄຳວ່າໜ້ອຍສຳລັບຂ້ອຍບໍ່ມີດອກ. ເວລາເຮັດອີ່ຫຍັງກໍຕ້ອງຫຼາຍໆ ເອົາໄວ້ເນາະ ກິນບໍ່ເບິດກໍ ເຮົາກໍໃສ່ຖົງໄວ້ ກິນກັບເຂົ້າປຸ້ນກໍໄດ້ ແຊບແທ້ແນ່ນອນ. ໜໍ່ໄມ້ເຮົາກໍອ່ອນໆ ຫອມໆ. ນີ້ ເຮົາກໍຊິໃສ່ກະທິ ໃສ່ນ້ຳເພີ່ມຈັກໜ້ອຍເນາະ ແລ້ວກໍແລ້ວ. ກະທິກ່ອງ 1 ກິໂລບໍ ປະມານນີ້ແຫຼະ ຂ້ອຍກໍບໍ່ຮູ້ດອກ 500 ກຣາມ ແມ່ນບໍ່ 1 ກິໂລ? ກະທິກ່ອງໃຫຍ່ເນາະ 500 ກຣາມ. ໄປເຕີມນ້ຳໄປໜ້ອຍໜຶ່ງ ເຕີມນ້ຳເພີ່ມໜຶ່ງຖ້ວຍເນາະ ແຄ່ນີ້ກໍພໍ. ບໍ່ພໍຈະໄດ້ເຕັມໝໍ້ເລີຍ ຄົນຊິວ່າແຫຼະ ຊິໃສ່ເພີ່ມກໍບໍ່ໄດ້ແລ້ວ ເຕັມໝໍ້ແລ້ວ. ເຮົາແກງໃສ່ໝໍ້ກະທະນະ ມັນເຕັມເນາະ ເພື່ອຄວາມສວຍງາມເວລາຖ່າຍຄລິບເນາະ ເຮົາແກງໃສ່ໝໍ້ກະທະນີ້ງ່າຍສຸດ. ນີ້ ດຽວເຮົາກໍຊິພັກໄວ້ ບັດທີນີ້ຕົ້ມຈົນກວ່າໝູເຮົາຊິເປື່ອຍ ແລ້ວກໍຊິມາຊິມເບິ່ງເນາະ ວ່າລົດຊາດເປັນຈັ່ງໃດ. ແລ້ວຄ່ອຍໃສ່ໃບບັກກູດ ໃສ່ພິກຊອຍ ແລ້ວກໍໃບໂຫລະພາທີ່ເຮົາຕຽມໄວ້. ປິດຝາໄວ້ກ່ອນເດີ ດຽວມາເບິ່ງອີກຮອບໜຶ່ງເນາະ. ແຕນ ປາດ ແກງເຮົາເດືອດພຸດໆແລ້ວ ໜ້າກິນສຸດໆໄປເລີຍ. ເຮົາຊິມາໃສ່ຂັ້ນຕອນສຸດທ້າຍກໍຄື ພິກແດງກັບໃບບັກກູດເນາະ ແລ້ວກໍໃບໂຫລະພານະ ໃສ່ລົງໄປເລີຍ ເຍີະໆ ຊອບກິນ. ນີ້ເຮົາເດັດໄວ້ລຽບຮ້ອຍເນາະ ແລ້ວແກງໜໍ່ໄມ້ເຮົາ ແກງເຜັດໜໍ່ໄມ້ ໃສ່ຄໍໝູ ຫອມຂະໜາດ ກິນກັບເຂົ້າສວຍຮ້ອນໆ ໂອ້ ສຸດຍອດເລີຍ. ນີ້ ເຮົາຊິມເບິ່ງລົດຊາດກໍພໍດີແລ້ວເນາະ ເຮົາເຕີມແປ້ງນົວເພີ່ມນິດໜ້ອຍເນາະ ເພາະວ່າມັກນົວໆ ແຕ່ວ່າລືມຖ່າຍຕອນເພີ່ມແປ້ງນົວ ຂໍອະໄພນຳຫຼາຍໆເນາະ. ຫອມ ຫອມແຮງ. ດຽວເຮົາປິດແກັສເລີຍ ເພາະວ່າສຸກແລ້ວ. ນີ້ໜ້າຕາປະມານນີ້ເນາະ. ມາເດີ ໄປກິນເຂົ້ານຳກັນແຊບໆ ຕອນເຊົ້າມື້ນີ້ ແຊບແທ້ແນ່ນອນເນາະ. ໜໍ່ໄມ້ແບບອ່ອນໆ ສົດໆ ຖ້າຜູ້ໃດເບື່ອແກງໜໍ່ໄມ້ ມາແກງຈັ່ງຊີ້ໄດ້ເນາະ. ຮັບຮອງແຊບ ຫອມ.